ຈັ່ງໃດທຸກຄົນ ມາລະບໍ່ທຸກຄົນ? ທັກທາຍສະບາຍດີທຸກຄົນ. ຮາໂລ ບົງຊູ ສະບາຍດີໝູ່ເພື່ອນທຸກຄົນ. ມື້ນີ້ທ່ານໝໍອານົງຊິພາມາຕຳມາມ່າທຸກຄົນ ມາມ່າທະເລທຸກຄົນ. ນີ້ ເຄື່ອງປຸງມັນກໍບໍ່ມີຫຍັງທຸກຄົນ ມີປາໝຶກ ແລ້ວກະກຸ້ງ ໝູຍໍ ປູອັດ ແລ້ວກະຂາດບໍ່ໄດ້ກໍຄືນີ້ທຸກຄົນ ຊິກເນເຈີເຮົາ ເສັ້ນມາມ່າທຸກຄົນ ແລ້ວກໍໝາກເລັ່ນ ໝາກນາວ ຖົ່ວ ຄືເກົ່ານີ້ແຫຼະທຸກຄົນ. ມາ ມາເລີ່ມເຮັດກັນເລີຍເນາະທຸກຄົນ ເລີ່ມຕຳກັນເລີຍ. ກ່ອນອື່ນໝົດກໍເອົາໝາກເຜັດໃສ່ກ່ອນເນາະທຸກຄົນ. ໝາກເຜັດກໍໃສ່ຫຼາຍໆໂລດແຫຼະທຸກຄົນເນາະ ຜູ້ໃດມັກລົດຈັດກໍໃສ່ໂລດແຫຼະເນາະທຸກຄົນ. ໝາກເຜັດໃສ່ ກະນີ້ທຸກຄົນ ລາຊາຊູລົດ ຖ້າມັກໜ້ອຍກໍໃສ່ຫຼາຍໆໂລດທຸກຄົນ. ນີ້ ນ້ຳຕານ ນ້ຳຕານ ສັກບ່ວງໜຶ່ງໄປໂລດເນາະທຸກຄົນ ຢ້ານມັນບໍ່ຫວານ ເພີ່ມຄວາມຫວານມັນ. ເຮົາກໍຕຳເລີຍເນາະທຸກຄົນ ກະທຽມບໍ່ໃສ່ກໍໄດ້ ໃຜມັກກໍໃສ່ ແລ້ວແຕ່. ເອົາໝາກເລັ່ນໃສ່ທຸກຄົນ ໃສ່ໝາກເລັ່ນໃສ່ເລີຍ. ແຊບມານົວແຕ່ເຊົ້າທຸກຄົນ. ເຄື່ອງປຸງນີ້ໃສ່ຫຼາຍໆໂລດທຸກຄົນ ທຸກຄົນ ບໍ່ຕ້ອງຂີ້ຖີ່ ຂີ້ຖີ່ຫຼາຍມັນກໍບໍ່ແຊບ. ກໍໝາກຖົ່ວໃສ່ ອັນນີ້ໝາກຖົ່ວຝັກຍາວ. ຂໍໂທດຫຼາຍໆເດີທຸກຄົນ ພື້ນທີ່ບໍ່ພຽງພໍ ບໍ່ມີສະຖານທີ່ ບໍ່ມີໃຜຈັບກ້ອງໃຫ້ ກໍເລີຍຖ່າຍຄົນດຽວທຸກຄົນ. ບໍ່ເຫັນວິທີການຕຳເນາະທຸກຄົນ ບໍ່ເປັນຫຍັງເນາະ. ໝາກນາວໃສ່ທຸກຄົນ ໝາກນາວນີ້ ໝາກນາວກໍຫຼາຍໆນຳ. ໃສ່ທັງເປືອກເລີຍກໍໄດ້ເນາະທຸກຄົນ ບໍ່ເປັນຫຍັງ ເພີ່ມຄວາມຫອມ. ແນວໃດຊິແຊບລະເຮັດໂລດທຸກຄົນ. ໝາກນາວສີ່ໜ່ວຍໃສ່ໝົດເລີຍນີ້. ຂາດບໍ່ໄດ້ກໍຄືນ້ຳມະຂາມເນາະທຸກຄົນ ນີ້ ອັນນີ້ນ້ຳມະຂາມ ສັກບ່ວງໜຶ່ງ ກະນ້ຳປາແດກຕຳນົວທົ່ວໄທ ຂອງອ້າຍເພັດສະຫະລັດຄືເກົ່າທຸກຄົນ ບໍ່ໄດ້ໂຄສະນາເດ້ ມັນແຊບແທ້ໆທຸກຄົນ ແທ້. ຕຳນົວທົ່ວໄທ ຕຳນົວທົ່ວລາວ ສັກບ່ວງໜຶ່ງກໍໄດ້ເດີທຸກຄົນເອີຍ ບ່ວງໜຶ່ງ. ມັນບໍ່ເຄັມທຸກຄົນ ມັນນົວ ແຊບໆ. ຂາດບໍ່ໄດ້ກໍນ້ຳປາທຸກຄົນ ນ້ຳປາແທ້. ຊີມເບິ່ງວ່າແຊບບໍ່. ສຸດຍອດ. ຈັດພື້ນທີ່ກ່ອນ ຫາໃສບໍ່ໄດ້ລະຄວາມແຊບນີ້. ເອົາເສັ້ນລົງໄປເນາະທຸກຄົນ ເສັ້ນມາມ່າ. ຫຼືເຮົາຊິຖອກໃສ່ນີ້ກໍໄດ້ເນາະທຸກຄົນ ຖອກໃສ່ນີ້ຄົນໆກັນກໍໄດ້ ບໍ່ເປັນຫຍັງ. ທຸກຄົນ ຄົນເຊົາໃສ່ກັນກໍໄດ້ເນາະ ບໍ່ເປັນຫຍັງທຸກຄົນ. ຄັນຖ້າວ່າຢູ່ຄົກມັນຄົກນ້ອຍ ມັນຄົກນ້ອຍກໍເລີຍຕຳບໍ່ໄດ້ ກໍເລີຍໄດ້ເຊົາໃສ່ນີ້ເລີຍກໍໄດ້ທຸກຄົນ. ມາທຸກຄົນ ມາທຸກຄົນ ມາແຊບມານົວນຳກັນທຸກຄົນ. ນະທຸກຄົນ ມາແຊບບໍ່? ບໍ່ມີຫຍັງຫຼາຍເນາະທຸກຄົນ ຕຳມາມ່ານີ້ເນາະ ກໍພຽງແຕ່ວ່າເຮົາຕຽມເຄື່ອງຄົບ ແລ້ວກໍເຮົາກໍເອົາມາຕຳໆປົນໃສ່ກັນກໍໄດ້ເນາະ. ທຸກຄົນ ເຄື່ອງແໜ້ນໆ ຕຳເສັ້ນມາມ່າເຄື່ອງແໜ້ນໆ ທຸກຄົນ. ນີ້ທຸກຄົນ ມາເດີທຸກຄົນ ມາເດີ ມາແຊບມານົວນຳກັນທຸກຄົນ. ນ້ຳລາຍແຕກ. ດຽວນະທຸກຄົນ ຊິກິນໝົດບໍ່ນີ້ ຜູ້ດຽວນີ້. ສະເລາະຕົກສະຕົກຊາຍ ເກັບສະໄໝ. ນີ້ນະທຸກຄົນ ໂທ້ ສຸດຍອດເລີຍ. ເບິ່ງ ລອງຊີມເບິ່ງ ແຊບບໍ່ນີ້. ສຸດຍອດທຸກຄົນ ກິນບໍ່ໝົດດອກ ຜູ້ດຽວນີ້ທຸກຄົນ ແທ້ ມາກິນນຳກັນເດີທຸກຄົນ. ຜັກກັບມັນກໍບໍ່ມີຫຍັງຫຼາຍທຸກຄົນ ມີສະຫຼັດ. ກິນຄົນດຽວຄືຊິບໍ່ເບິດດອກທຸກຄົນ ແບ່ງໃຫ້ເຂົາກິນກ່ອນ ແບ່ງໃຫ້ນ້ອງຊາຍເຂົາກິນກ່ອນ. ກິນຄົນດຽວນີ້ບໍ່ໝົດແທ້ໆທຸກຄົນ ຫຼາຍໂພດ. ອັນນີ້ມາຕຳໂຊໃຫ້ເບິ່ງເດີທຸກຄົນເດີ ນີ້ເດີ. ຄັນວ່າອີກິນຄົນດຽວນີ້ກິນບໍ່ໝົດທຸກຄົນ ມັນຫຼາຍໂພດ. ອັນນີ້ກຸ້ງ ປາໝຶກ ກຸ້ງ ປາໝຶກ ປູອັດ. ມາທຸກຄົນມາ ມາແຊບມານົວນຳກັນ ມາທຸກຄົນມາ. ຜັກກັບມັນກໍບໍ່ມີຫຍັງຫຼາຍທຸກຄົນ ຜັກກັບກິນຄືເກົ່ານີ້ແຫຼະທຸກຄົນ. ມາທຸກຄົນມາ ຊີມເບິ່ງນ້ຳກ່ອນ ຊິແຊບບໍ່? ແຊບປານຫຍັງ. ກຸ້ງປາໝຶກ. ແຊບປານຫຍັງທຸກຄົນ. ມີໝູຍໍ. ແຊບຫຼາຍທຸກຄົນ ມາກິນນຳກັນເດີທຸກຄົນ. ເສັ້ນມາມ່າ. ປູອັດ. ກຸ້ງ. ປາໂຄດຄວາມແຊບທຸກຄົນ. ອັນນີ້ປາໝຶກ. ມາເດີທຸກຄົນ ແຊບມານົວນຳກັນ ສຸດຍອດ. ອັນນີ້ກຸ້ງ. ຜັກກະຖິນກະເຫຼືອກິນມື້ວານນີ້ແຫຼະທຸກຄົນ ມັນຫຼາຍໂພດ ມາຈົ່ງໄວ້. ມີກຸ້ງ ໝຶກ ປາໝຶກ. ແຊບ. ໄປລອງເຮັດກິນເດີທຸກຄົນ ບໍ່ຍາກ ຕຳມາມ່າທະເລ. ທັງເຜັດທັງແຊບ. ເອົາເມືອແລ້ວ ໄອ້ປອນ. ແຊບໂພດໂພທຸກຄົນ. ໝາກເຜັດຈັກ 20-30 ໜ່ວຍ ເຮົາກໍບໍ່ຮູ້ເລີຍທຸກຄົນ ຮູ້ແຕ່ວ່າຍ້ວມໃສ່ ຍ້ວມໃສ່. ໂຄດຄວາມແຊບ. ຜັກກະຖິນນີ້ກໍເປັນຢາເດີທຸກຄົນ ຂ້າຂີ້ກະຕຶກ. ບໍ່ເຄີຍຫຍຸ້ງຍາກ ບໍ່ຫຍຸ້ງມັນຍາກ. ສຸດໆເລີຍທຸກຄົນ ຄວາມແຊບ. ປາໝຶກ ປາໝຶກກຸ້ງ. ປູອັດ. ນະທຸກຄົນ ມາແຊບມານົວນຳກັນນະ. ເຜັດແຕ່ແຊບ ເຕັມແຕ່ແກ່ນໝາກເຜັດ ເຫັນບໍ່? ກຸ້ງປາໝຶກ. ບໍ່ຈັກອີ່ມຈັກໜ້ອຍເລີຍທຸກຄົນ ຄວາມແຊບ. ສຳຄຳນີ້ກໍຊິໄປແລ້ວທຸກຄົນ ຊິໄປວຽກຕໍ່ ຜູ້ຍິງແມ່ຈັດແລ້ວ. ເບິ່ງຕິຊີ້ນຳໝາກເຜັດທຸກຄົນ ໂຄດຄວາມແຊບ ຄວາມເຜັດ. ໂອເຄທຸກຄົນ ແຊບຫຼາຍທຸກຄົນມື້ນີ້. ມື້ນີ້ທ່ານໝໍອານົງຂໍລາໄປກ່ອນທຸກຄົນ ມື້ໜ້າພໍ້ກັນໃໝ່. ໂອ້ຍ ເຜັດ ໄປກິນນ້ຳກ່ອນ. ບາຍ ໂອລົວ. ຖ້າມັກຄລິບນີ້ກໍຢ່າລືມຝາກກົດໄລກົດແຊທຸກຄົນ. ບາຍ.